FC ສະບາຍດີເດີພີ່ນ້ອງເດີເນາະ. ພໍດີວ່າຊິເອົາເຄື່ອງໄປໃຫ້ຫຼາຍຄອບຄົວເຕີບຢູ່ພີ່ນ້ອງເນາະ. ຕິດຕາມເບິ່ງນຳກັນວ່າຊິມີຄອບຄົວໃດແດ່ ໃຫ້ເພິ່ນຈັດເຄື່ອງໃຫ້ກ່ອນມື້ນີ້ເນາະ. ມີແຕ່ເອົາໄປຊີ້ກໍດຽວ ບໍ່ແຊນຊິເອົາ ເຮົາຮູ້ຢູ່ວ່າເອົາຫຍັງໃຫ້ ເອົາຫຍັງໃຫ້ຊີ້ນະ ມັນຍັງບໍ່ໄດ້ໃສ່ຫຼາຍຖົງ. ເອົາແບບອັນນີ້ບໍ່ໃສ່ຖົງ. ມັນຍັງບໍ່ໄດ້ໃສ່ຫຼາຍຖົງ. ຄົບເນາະ ວ່າແຊນເນາະ. ປາແດກ ເກືອ ນ້ຳປາ ແປ້ງນົວ ນ້ຳມັນ ປາກະປ໋ອງ ມາມ່າເນາະ. ດຽວໄປ ພີ່ນ້ອງເອີຍເນາະ. ໃສ່ແຕ່ຕົວນີ້ບໍ່? ແມ່ນ ໃສ່ແບບນີ້. ອັນນີ້ເຈົ້າໄປຍົກໃຫ້ເພິ່ນຍົກເກັບເລີຍ. ມັນຈັ່ງບໍ່ໄດ້ຈັບຫຼາຍເນາະ. ແມ່ນ ອັນນີ້ໂຕ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້າລຸງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນປະເທດ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງອານົນເດີ ປ້າລຸງເອີຍເນາະ. ເປີດຄລິບມາມື້ນີ້ເນາະ ປ້າລຸງເອີຍ ກໍພໍດີແດດກຳລັງສ່ອງພີ່ນ້ອງເອີຍເນາະ. ເປີດຮ້ານໄດ້ສັກພັກໜຶ່ງແລ້ວພີ່ນ້ອງເນາະ. ເປີດຮ້ານແຕ່ເຊົ້າແດ່ມື້ນີ້ ເພາະວ່າເປັນມື້ວັນສິນໃຫຍ່ເນາະ. ຄົນມາຊື້ອັນນ້ຳຊື້ຂະໜົມລົງໃສ່ບາດພີ່ນ້ອງເອີຍເນາະ ກໍໄດ້ເປີດຮ້ານແຕ່ເຊົ້າແດ່ ແຫກໝານແຕ່ເຊົ້າຢູ່ມື້ນີ້ພີ່ນ້ອງເອີຍເນາະ. ໂດຍ ມື້ນີ້ທາງແມ່ນ້ອງອານົນກະເປີດຮ້ານແຕ່ເຊົ້າ ກະຮັບໂຊກແຕ່ເຊົ້າພີ່ນ້ອງເອີຍເນາະ. ມື້ນີ້ພໍດີທາງບໍ່ແຊນເພິ່ນຂຽນບິນມາໃຫ້ ເພິ່ນໃຫ້ຈັດອັນອອເດີໃຫ້ເນາະພີ່ນ້ອງເອີຍ ສີ່ຊຸດເນາະ. ຊຸດໜຶ່ງກະ ໂອ້ ຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍເນາະ. ເປັນພວກມາມ່າເນາະ ພວກອັນນ້ຳປົງນ້ຳປາ ນ້ຳປາແດກພີ່ນ້ອງເອີຍເນາະ. ດຽວແມ່ນ້ອງອານົນຈະຫາມຸມຕັ້ງກ້ອງຈັດອອເດີໃຫ້ບ່າວແຊນກ່ອນພີ່ນ້ອງເອີຍເນາະ. ໂດຍ ຄັກຢູ່ບໍ່? ມື້ນີ້ອອເດີເຂົ້າມື້ນີ້ເນາະ. ໂດຍ ຕ້ອງມາເປີດຮ້ານແຕ່ເຊົ້າເດີ ເປີດຕັ້ງແຕ່ບໍ່ທັນໄດ້ຊ່ວຍໜ້າວ່າ ແລ້ວເປີດມາຂາຍນ້ຳ. ອອເດີເຂົ້າອີກແລ້ວມື້ນີ້ພີ່ນ້ອງເນາະ. ໂດຍ ແລ້ວກະມີປາແດກ ນ້ຳປາເນາະ ຢ່າງລະສີ່ບໍ່ນີ້? ແມ່ນ ຢ່າງລະສີ່. ສະບາຍດີເດີພີ່ນ້ອງເດີເນາະ. ພໍດີວ່າຊິເອົາເຄື່ອງໄປໃຫ້ຫຼາຍຄອບຄົວເຕີບຢູ່ພີ່ນ້ອງເນາະ. ຕິດຕາມເບິ່ງນຳກັນວ່າຊິມີຄອບຄົວໃດແດ່. ຢ່າງດຽວວ່າເຂົ້າທານ ເຮືອນ ເຮືອນ ວ່າ ທອນເງິນໃຫ້ເພິ່ນ ຄັນຂີ້ຝຸ່ນພີ່ນ້ອງເອີຍເນາະ. ມັນພໍດີເພິ່ນອັນນັ້ນຢູ່ ພໍດີເພິ່ນເຮັດຄົວຢູ່ເນາະ. ດຽວຊິມາຖ່າຍເບິ່ງ ນີ້ ອັບເດດເຮືອນຄົວໃຫ້ເບິ່ງເດີພີ່ນ້ອງເອີຍ ມື້ນີ້ເນາະ. ທາງຊ່າງເພິ່ນກຳລັງຕິດຕັ້ງອັນອ່າງຢູ່ພີ່ນ້ອງເອີຍ. ຕອນນີ້ກະປູກະໂລກະຖືວ່າຮຽບຮ້ອຍແລ້ວເນາະ. ປູກະໂລຮຽບຮ້ອຍແລ້ວພີ່ນ້ອງເອີຍ ຍັງເຫຼືອແຕ່ຢາແນວ ອັນຂອບຂ້າງກະໃສ່ແລ້ວເນາະ. ອັນນີ້ກະກັນເປື້ອນກະປູແລ້ວພີ່ນ້ອງເອີຍ. ກະໃກ້ແລ້ວເນາະພີ່ນ້ອງເນາະ. ຍັງເຫຼືອຢູ່ປະມານ ອາດຈະໄດ້ 80 ຫຼືວ່າ 90 ເປີເຊັນນີ້ແຫຼະເນາະ. ຍັງບໍ່ທັນໄດ້ຮອດ 100. ຊ່າງກຳລັງຫາວິທີໃສ່ຕິດຕັ້ງຢູ່ເນາະ. ອັນນີ້ມັນແມ່ນຫຍັງກ່ອນນີ້? ໂຕຍຶດ ຍຶດໄວ້ບໍ່? ອ່າງນີ້ແຫຼະ ຍຶດອ່າງ ແບບຄືເຮົາຫັນໃສ່ຜະໜັງທີ່ບໍ່ຈັກເນາະ ແມ່ນບໍ່? ໂຕນີ້ກໍຈັກໃສ່ໄປໄດ້ ຄິດວ່າໜ້າຈະໃສ່ແບບນີ້ ແບບວ່າໄອ້ ເອົາເຫຼັກມາຕີໂຄງແມ່ນນະ ແຫຼະ ຕີໂຄງເປັນຮູນີ້ແຫຼະ ແລ້ວເອົານີ້ສົບນີ້ ເຫັນໄໝ ສົບແບບນີ້ກໍເຫັນນະ. ໂອ້ ແຕ່ຕົວນີ້ເກາະນີ້ເນາະ. ເອີ ແມ່ນໆ ແຕ່ວ່າຖ້າວ່າບໍ່ໄດ້ເຫັນວ່າອັນເຮັດຊີ້ກໍແບບຄືອັນເຮັດເປັນອັນເສົາໃສ່ນະ. ຖ້າວ່າເຮົາເຮັດໄປຊີ້ ເຮົາກໍບໍ່ໄດ້ໃສ່ແມ່ນບໍ່? ຫຼືວ່າໃສ່ບໍ່? ບໍ່ໄດ້ໃສ່ບໍ່? ກໍ ໜ້າຈະບໍ່ໄດ້ໃສ່ບໍ່ ເຮົາປະ ເຮົາວາງຢູ່ເດ້ເນາະ. ຖ້າວ່າຊິໃຊ້ ຕົວນີ້ມັນຊິຫ່າງຂຶ້ນໜ້ອຍໜຶ່ງ ເພາະວ່າມັນກໍຊິສູງຂຶ້ນປະມານຊ່ຳແຜ່ນກະໂຫຼນີ້ແຫຼະ. ກໍບໍ່ໄດ້ໃສ່ແລ້ວຫວາ ແບບມີແຕ່ວາງແຈບເລີຍແຫຼະ ຖ້າວ່າມັນບໍ່ໄດ້ໃສ່ກໍ ມັນແລ້ວແຕ່ຄົນ ແຕ່ອັນ ເບິ່ງອັນນັ້ນແລ້ວ ເພາະວ່າມັນບາງເທື່ອເຂົາເຈົ້າເຮັດມາແບບເພິ່ນເຜື່ອໄວ້ເດ້ ເຮົາກໍບໍ່ຮູ້ແຫຼະພີ່ນ້ອງເນາະ ບໍ່ເຄີຍຕິດຕັ້ງຄືກັນແບບນີ້ກໍເນາະ. ແຕ່ມັນຄືມີ ມັນມີຂໍ້ໄດ໋ເນາະ. ແມ່ນແຫຼະ ນີ້ ເອີ ມັນຊິມີຂໍ້ຢູ່ໃນນີ້ເດ້ ເດັດຕົວນີ້ ຄິດວ່າແມ່ນສຸດທີ່ສຸດ. ມັນນະ ມັນແຂງ ມັນວັບເຂົ້າໄປນີ້ ມັນຄິດວ່ານີ້ ອໍ ມັນຊິມາເກາະໄວ້ຊີ້ ມັນຊິງັດກັນ. ເອີ ແມ່ນແຫຼະ. ໂອ້ ແລ້ວມັນຫັນອອກມາ ມັນຊິເປັນໂຕ ຖ້າວ່າເຮັດແບບ ຄືເຂົາເວົ້າໄດ້ ເຮັດເຫຼັກສີຍາວຊີ້ ມັນສົບປັບແບບຖິ້ມລ້ອມໃສ່ເລີຍ. ເຮັດເປັນໂຄງເຫຼັກ ສະເພາະເຮັດໂຄງເຫຼັກເນາະ. ແມ່ນໆ ແບບວ່າເຮົາຈະໃຊ້ແບບມີແຂ້ງມີຂານະ ແບບມີເສົາ. ກໍຄືວ່າເຮົາເຮັດຖານໄປຊີ້ແລ້ວກໍຄືບໍ່ໄດ້ໃຊ້ເນາະ. ແມ່ນໆ ບໍ່ໄດ້ໃຊ້. ແມ່ນ. ເຮົາເອົາມາໃຊ້ກັບລະບົບນີ້ນະ ມັນບໍ່ຖືກເນາະ. ມັນໜ້າຈະສູງກວ່າ ຖ້າຄິດວ່າມັນເປັນ ອັນນີ້ຂອບມັນຈະສູງກວ່າຂຶ້ນກະໂຫຼນີ້. ມັນບໍ່ແມ່ນຕົວເກາະໄປຈັກແຫຼະເນາະ. ບໍ່ແມ່ນດອກ ຢ້ານມັນບໍ່ໄດ້ໃສ່ກັບແບບຊີ້ດອກຫວາ. ມັນລັກສະນະຄືອຸປະກອນບາງຢ່າງເນາະ ໄອ້ ຄືແບບຍົກຕົວຢ່າງເຄື່ອງເຮັດນ້ຳອຸ່ນ. ໂດຍ. ບາງຄົນກໍໃຊ້ກັບຝາປູນ ໃຊ້ກັບຝາໄມ້ ແລະ ມັນມີທັງທຸບ ມີທັງນັອດອັນໄມ້ມາໃຫ້ນະ. ໃນຫັ້ນນະມີສອງ ມີສອງແບບ. ເອີ ບັດເຮົາເອົາມາຫັນໃສ່ໄມ້ ບັດອັນຕົວທຸບໄດ້ຊິຫັນໃສ່ບາດນີ້ ນັ້ນແຫຼະ. ອັນນີ້ກໍບາງເທື່ອເຂົາເຈົ້າເຮັດມາເພື່ອເຮົາເໝາະກັບການໃຊ້ງານຂອງເຮົາຫັ້ນແຫຼະ. ແມ່ນໆ ແມ່ນ. ແມ່ນແລ້ວ ພີ່ນ້ອງເອີຍ ນີ້ນະ ເນາະ ມາອັບເດດເບິ່ງ ພີ່ນ້ອງເອີຍ ກະຖືວ່າອັນນັ້ນຢູ່. ໃຫ້ເພິ່ນຈັດເຄື່ອງໃຫ້ກ່ອນມື້ນີ້ເນາະ. ມີແຕ່ເອົາໄປຊີ້ກໍດຽວ ບໍ່ແຊນຊິເອົາ ເອີ ເຮົາຮູ້ຢູ່ວ່າເອົາຫຍັງໃຫ້ ເອົາຫຍັງໃຫ້ຊີ້ນະ ມັນຍັງບໍ່ໄດ້ໃສ່ຫຼາຍຖົງ. ເອົາອັນນີ້ບໍ່ໃສ່ຖົງ. ເອີ ມັນຍັງບໍ່ໄດ້ໃສ່ຫຼາຍຖົງ. ຄົບເນາະ ວ່າແຊນເນາະ. ອັນນີ້ເກືອ ນ້ຳປາ ແປ້ງນົວ ນ້ຳມັນ ປາກະປ໋ອງ ມາມ່າເນາະ. ຄົບແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກຢ່າງ. ຫົກຢ່າງ. ແມ່ນ ເພາະວ່າເອົາຕາມຂຽນໄວ້ໃນນີ້ເລີຍນະ. ເພາະວ່າບໍ່ໄດ້ມີໄຂ່ ບໍ່ໄດ້ມີແຕ່ວ່າໄຂ່. ບໍ່ ບໍ່ມີ. ໄຂ່ບໍ່ໄດ້ມີເດ້. ເອີ ດຽວບວກເງິນເບິ່ງກ່ອນ. ບໍ່ໄດ້ມີໄຂ່ເນາະ. ດຽວໄປ ພີ່ນ້ອງເອີຍເນາະ. ໃສ່ແຕ່ຕົວນີ້ບໍ່? ແມ່ນ ໃສ່ແບບນີ້. ເອີ ອັນນີ້ເຈົ້າໄປລົງເກັບເລີຍ. ມັນຈັ່ງບໍ່ໄດ້ຈັບຫຼາຍເນາະ. ແມ່ນ ອັນນີ້ໂຕນ້ອຍໆ ເຮົາໃສ່ຖົງເອົາ. ໂອ້ ຂ້ອຍເຄີຍຈັດຊຸດຍັງຊີບໄດ້ວ່າຊີ້ເດ້. ແມ່ນແລ້ວ ຖົງນີ້ພໍດີເລີຍ. ພໍດີງາມເລີຍເນາະ. ພໍດີທາງແມ່ເພັດເພິ່ນຝາກເງິນມາ ພີ່ນ້ອງເອີຍເນາະ ໃຫ້ຊື້ເປັນຊຸດ ພີ່ນ້ອງເອີຍເນາະ ຊື້ເປັນຊຸດເຄື່ອງຄົວ ແນວຢູ່ແນວກິນ ເອົາໄປໃຫ້ຫຼາຍຄອບຄົວຢູ່ເນາະ ຖ້າເບິ່ງນຳກັນ ແລ້ວກະ ເລີຍເນາະ ອຸດໜູນຮ້ານພ້ອມ ພີ່ນ້ອງເອີຍ. ໄປລຸ້ນເບິ່ງນະເນາະ. ເນາະ ກະພໍດີວ່າທາງແມ່ເພິ່ນອຸດໜູນຮ້ານບ່າວແສນແດ່ ພີ່ນ້ອງເອີຍເນາະ. ແບບວ່າຊື້ເປັນຊຸດ ກໍຈະເອີ້ນວ່າກໍເປັນຊຸດຍັງຊີບກໍໄດ້ເນາະ ສີ່ຊຸດ ເຄື່ອງຄົວກໍໄດ້ ຊຸດເຄື່ອງຄົວເນາະ ຊຸດຄົວ ຫຼືວ່າຊຸດມັນຢູ່ໃນກິນ ພີ່ນ້ອງເອີຍ ສີ່ຊຸດເນາະ. ກະຂອບຄຸນ ຂອບຄຸນທາງແມ່ເພິ່ນຫຼາຍໆເດີເນາະ ທີ່ວ່າອຸດໜູນຮ້ານ ເຮັດຮ້ານໃຫ້ແລ້ວກໍມາອຸດໜູນຕໍ່ອີກຢູ່. ລົງທຶນໃຫ້ ທັງເປັນລູກຄ້າຊື້ໃຫ້ພ້ອມຕິ ທັງລົງທຶນໃຫ້ ທັງຊື້ຊ່ອຍພ້ອມ ພີ່ນ້ອງເອີຍ. ຝຸ່ນເນາະ ເລີ່ມຂີ້ຝຸ່ນເລີ່ມຫຼາຍ ເລີ່ມແລ້ງເລີ່ມຫຍັງແລ້ວ. ຖ້າຝົນຕົກມານີ້ຄືຊິເບົາບາງໄປຫຼາຍມື້ຢູ່ດອກ ວ່າຊິເຮັດບຸນ. ບໍ່ ເຮົາເຊັດໂຕນີ້ມັນກໍຍັງຢູ່ດອກ. ເທົ່າໃດບາດນີ້ ລວມທັງໝົດ? ທັງໝົດ 1,504,000. 1,504,000 ເນາະ. ເອົາ 1,500,000 ກໍໄດ້. ລວມທັງໝົດເນາະ 1,500,000 ພີ່ນ້ອງເອີຍເນາະ. ອັນນີ້ເຈົ້າເອົາໄປຈີດເນາະ. ເອົາເຂົ້າໄວ້ໃນລົດນີ້ແຫຼະ. ມາ ມາ ດຽວເຈົ້າມາຈັບກ້ອງກ່ອນ ຊິເອົາຢູ່ໄປ ເອົາເຂົ້າໄວ້ໃນລົດເລີຍ ມັນຈັ່ງບໍ່ລືມ. ຈັກໜ່ອຍໄປແຕ່ລົດ ເພາະວ່າບ່າວສາລີເພິ່ນຖ້າຢູ່ທາງນະເດນີ້. ໂອ້ ໂດຍ. ເອົາໄປໄວ້ເບິດແຫຼະ ບໍ່ຮູ້ວ່າຈະໄດ້ໄປຮອດໄປເຖິງເບິດທຸກຄົນບໍ່ ແຕ່ວ່າເອົາຕິດລົດໄປນຳເລີຍ ຕິດລົດໄວ້ເລີຍເນາະ. ເອົາໄວ້ທາງໃນບໍ່? ໄດ້ ໄດ້ ຍາມນີ້ໄດ້ແລ້ວ. ຝົນບໍ່ແນ່ບໍ່ນອນເດ້ເນາະ ຝົນຕົກເນາະ. ໂດຍ ເອົາເຂົ້າໄວ້ໃນ ພີ່ນ້ອງເອີຍເນາະ ຢ້ານຝົນຕົກກໍນັ່ງກັນໄວ້ແຫຼະ. ໂດຍ. ເຂົ້າໄວ້ໃນ ເອົາ ສະບາຍດີເດີພີ່ນ້ອງເດີເນາະ. ກະຂອບຄຸນທາງແມ່ເພັດເພິ່ນຫຼາຍໆເດີເນາະ ທີ່ມາອຸດໜູນຮ້ານມື້ນີ້ ພີ່ນ້ອງເອີຍເນາະ. ລົງທຶນໃຫ້ແລ້ວເນາະ ແລ້ວກະເຮັດຮ້ານຄ້າຮ້ານຂາຍແລ້ວກະຍັງມາເປັນລູກຄ້າ ອຸດໜູນໃຫ້ ອຸດໜູນຊ່ອຍອີກ. ທັງແມ່ເພິ່ນກະທັງລົງທຶນທັງອຸດໜູນໃຫ້ ພີ່ນ້ອງເອີຍ ຍ້ອນຢາກໃຫ້ໄດ້ເນາະ. ແກັດ. ໂດຍ ສີ່ແກັດ. ເພິ່ນເຮັດວຽກຢູ່ຫັ້ນ ເພິ່ນເຮັດວຽກຢູ່ເຮືອນຄົວ ພີ່ນ້ອງເອີຍ. ໃກ້ຊິແລ້ວແລ້ວເນາະ ເຮືອນຄົວເຮົາກະ ຊ່າງເພິ່ນກະພ້າວຢູ່ແລ້ວ ບ່າວແສນ ເພິ່ນຢາກອອກນາເລີຍ. ຊ່າງກະຝົນຕົກມາໂລດ ຄືຍາມໄຮ່ຍາມນາລະບາດນີ້ລະວະ. ເລັ່ງມື ເລັ່ງມືລະບາດນີ້. ຕອນຝົນບໍ່ໄດ້ຕົກໂລດ ຄືທຳມະດາຢູ່ເຮັດວຽກກັນລະວະ ຄືບໍ່ໄດ້ພ້າວ ບັດພໍຝົນຕົກມາໂລດ ຄືພ້າວບາດນີ້ລະວະ. ວ່າຊ່າງແລ້ວ ບັດບັນຍາກາດຄືເລີຍບັດ. ແມ່ນ. ຢູ່ໃນນີ້ກໍຊິມີປາກະປ໋ອງ ເກືອ ປາແດກ ນ້ຳປາ ນ້ຳມັນ ນ້ຳປາ ແປ້ງນົວ. ໂດຍ ແປ້ງນົວ. ຂອງປາ ຄົບເນາະ ສີ່ຊຸດ. ຕາເບິ່ງວ່າໄປ ຢາກໄປໃຫ້ໃຜນຳແດ່ເນາະ. ກ່ອນອື່ນກໍຢ່າລືມຈ່າຍເງິນ ຄ່າຂອງນຳໄດ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ແໜ້ນນີ້ຈະເປັນແໜ້ນນີ້ລ້ານໜຶ່ງເດີ. ໂດຍ. ນີ້ 1,500,000. ໂດຍ ຂອບຄຸນຫຼາຍໆເດີ ທາງແມ່ເພັດເນາະ. ໂດຍ. ທີ່ອຸດໜູນຮ້ານຄ້າ ອັນຄອຍທາງເຮົາ. ຮ້ານຄ້າຄອຍທາງ ຮ້ານຄ້ານີ້ແຫຼະ ພີ່ນ້ອງເອີຍ. ໂດຍ. ໄປ ຂ້ອຍຊິຕຽມໄປແລ້ວ ບັດນີ້ມັນຊ່ວຍແລ້ວ ເພື່ອໄປຮອດ ຈັກໂມງແລ້ວດຽວນີ້? ໄປກັນຈັກຄົນມື້ນີ້? ສອງຄົນ ເພາະເພິ່ນກໍໄປບ້ານກ້າ ໄປແຮ່ງນາໄວ້ເດ້. ເຂົ້າຕົກມາຍາມນີ້ ໄປກັບບ່າວສາລີເນາະ ເມື່ອຄືນນີ້. ໂອ້ຍ ທາງຈົນເມືອກພຸ້ນແຫຼະ ພີ່ນ້ອງເອີຍ. ເພິ່ນມາຊື້ເຂົ້າເນາະ. ມື້ນີ້ຄົນຄຶກຄັກນະມື້ນີ້ ວ່າຈັ່ງວ່າເປີດຮ້ານຕັ້ງແຕ່ເຊົ້າ. ເພາະວ່າຄົນມາຊື້ເຂົ້າຫຼາຍເດ້. ໂດຍ ທຳມະດາຢູ່ໄດ້ຂາຍຢູ່ແຕ່ເຊົ້າ ຫົວເສໃນມື້ນີ້ ຖືວ່າແຮກຖືກມື້ຢູ່ມື້ນີ້ ມີຄົນມາແຮກໃຫ້ແບບຜູ້ຊື້ເກັ່ງແດ່ນະມື້ນີ້. ໂດຍ ເອົາຊະ ຂອບມຸກຂອບໃຈທາງບ່າວແສນພ້ອມເນາະ. ໂດຍ ເດີນທາງປອດໄພ. ໂດຍ ເອົາເນາະ ກ່ອນຊິແມ່ນ້ອງອານົນ ກ່ອນຊິຈາກກັນໄປ ກໍຕ້ອງ ກ່ອນອື່ນເນາະ ກໍຂໍຂອບບຸນຂອບຄຸນທາງແມ່ເພັດຫຼາຍໆເດີເນາະ. ທາງລູກກໍບໍ່ຈັກຊິຂອບບຸນແທນຄຸນຈັ່ງໃດເນາະ ກັບແມ່ເພັດ ພີ່ນ້ອງເອີຍເນາະ. ກໍມີແຕ່ວ່າຂໍຄຳອວຍພອນເນາະ ຕອບບຸນແທນຄຸນເດີເນາະ. ກໍຂໍໃຫ້ຄອບຄົວຂອງທາງແມ່ເພັດເນາະ ຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີເນາະ. ຂໍໃຫ້ຈະເລີນຈະເລີນຮຸ່ງເຮືອງຕໍ່ໄປເດີແມ່ເດີເນາະ. ໂດຍ ບໍ່ວ່າຊິເດີນທາງໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພທຸກເສັ້ນທາງເດີແມ່ເດີ. ໂດຍເນາະ ສາທຸ. ເອົ້າ ມື້ນີ້ກະທາງລູກກະດີໃຈຫຼາຍເນາະ ທາງແມ່ເພິ່ນກະອຸດໜູນນຳ ພີ່ນ້ອງເອີຍເນາະ. ແຮກໝານແຕ່ເຊົ້າເລີຍມື້ນີ້ ພີ່ນ້ອງເອີຍ ໄດ້ລ້ານປາຍເນາະ ພີ່ນ້ອງເອີຍເນາະ. ຖືວ່າຂາຍດີນະມື້ນີ້ ພີ່ນ້ອງເອີຍ ຂາຍດີກວ່າໝູ່ທີ່ສຸດເນາະ ໃນທີ່ຜ່ານມາເລີຍ ພີ່ນ້ອງເອີຍເນາະ. ອໍເດີໃຫຍ່ເລີຍ ຕັ້ງແຕ່ເປີດຮ້ານມາ ພີ່ນ້ອງເອີຍ. ແຕ່ເກົ່າກະຂາຍຍັງບໍ່ໄດ້ຮອດອັນຢູ່ເນາະ ພີ່ນ້ອງເອີຍ. ແຕ່ເກົ່າບ່າວແສນເອົານຳກະເທື່ອລະ 4-5 ແສນ ບາງເທື່ອນະເນາະ ອັນໜຶ່ງເທື່ອກະເທື່ອ 2 ແສນ 3 ແສນ. ມີຮອບນີ້ແຫຼະ ເອົາຜູ້ດຽວລາວຮອດລ້ານປາຍເລີຍ ພີ່ນ້ອງເອີຍເນາະ. ໂດຍ ເອົາຊະ ພີ່ນ້ອງເອີຍ ຄລິບນີ້ກະຊິໄດ້ລ່ຳລາໄປເດີເນາະ. ໂດຍ ສະບາຍດີ. ໂດຍ ບາຍບາຍ ພໍ້ກັນໃໝ່.